ຄູ່ທີສອງ ຕາມຕາຕະລາງການແຂ່ງຂັນ ເປັນການພົບກັນລະຫວ່າງ ຈຳປາເຮືອຊວງ ຈາກບ້ານໜອງປາໃນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຢູ່ລ່ອງນ້ຳຟາກ ຈຶ່ງມາພົບກັບໃຜບໍ່ພົບ ມາພົບກັບເຈ້ນ້ອຍອາຫານຕາມສັ່ງ ອ່າງປາບຶກຂອງພີ່ນ້ອງບ້ານອ່າງໃຫຍ່ ບ້ານອ່າງໃຫຍ່ ເມືອງສີໂຄດເຊັ່ນດຽວກັນ. ຕອນນີ້ຫົວເຮືອຄູ່ຂີ້ສູສີກັນມາແລ້ວພີ່ນ້ອງເອີຍ. ມາແລ້ວພີ່ນ້ອງເອີຍ ສູສີກັນມາຄູ່ນີ້ ຈຳປາເຮືອຊວງ ຄົນເດີມມາພົບກັບເຈ້ນ້ອຍ ຮ້ານອາຫານຕາມສັ່ງອ່າງປາບຶກ. ມື້ນີ້ຊິເປັນປາບຶກ ຫຼືວ່າເປັນປາຂະແຍງ ດຽວກໍໄດ້ຮູ້ກັນພໍ່ແມ່ພີ່ນ້ອງເອີຍ. ຕ້ອງມາຖາມໃຈ ຈຳປາເຮືອຊວງໜຶ່ງ ເບິ່ງວ່າເພິ່ນຈະຍອມໃຫ້ໄປຫຼືບໍ່. ລ່ອງນ້ຳຟາກຕອນນີ້ ຕີໃຫ້ເສັງນີ້ ນັບທັນຫຼືບໍ່ທັນ? ບອກວ່າມື້ວັນພຸດນີ້ພາຍເຮືອລຳດຽວ ແຕ່ວ່າມື້ນີ້ຕ້ອງມາພາຍແຂ່ງກັນ. ຕອນນີ້ໃນນາມຂອງຈຳປາເຮືອຊວງจี้ຂຶ້ນມາ ຈຳປາເຮືອຊວງจี้ຂຶ້ນມາ ອ່າງປາບຶກເຈ້ນ້ອຍ ເຈ້ນ້ອຍຍັງໜີ ຍັງໜີອີກປະມານ 50 ແມັດສຸດທ້າຍ ໃຜຈະເຂົ້າເສັ້ນໄຊກ່ອນກັນ? ເອົາແລ້ວ ໃຜຈະເຂົ້າກ່ອນກັນ? ແຕ່ເບິ່ງດີ ຕອນນີ້ເຈ້ນ້ອຍໜີ ເຈ້ນ້ອຍໜີ ເຈ້ນ້ອຍໜີ ເຈ້ນ້ອຍໜີ. ຈຳປາຈີ້ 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 ແຕ່ວ່າຈີ້ບໍ່ທັນແລ້ວ ກໍຄ່ອຍປ່ອຍເຮືອໄຫຼ ເຂົ້າ ເສັ້ນໄຊ. ຮຽບຮ້ອຍ ໂຮງຮຽນເຈ້ນ້ອຍ ຮ້ານອາຫານຕາມສັ່ງ.